ຜ່ານມາກໍເປັນບົດຟ້ອນມ່ວນເນາະ ຈາກຄະນະສຶກສາສາດເນາະ ເຊິ່ງວ່າເພິ່ນໄດ້ສື່ເຖິງການຕໍ່ສູ້ເນາະ ເພື່ອວ່ານຳພາປະເທດຊາດຂອງເຮົາສູ່ຄວາມຈະເລີນຂອງພັກປະຊາຊົນປະຕິວັດລາວ. ເຊິ່ງຕໍ່ໄປນີ້ເນາະ ເຮົາຈະພາບັນດາທ່ານໄປທ່ຽວແດນໜາວເນາະ ເມືອງປາກຊ່ອງຂອງພວກເຮົາ. ປາກຊ່ອງ ພື້ນແຜ່ນດິນຄຳ ຖິ່ນກົມມະດຳ ຜູ້ອາດຫານລືຊາ ພູໄຟເທວະດາ ກາເຟຫອມດີ. ຫີນລ້ານປີ ກຸຫຼາບພັນປີ ຄີລີວົງກົດ ອາກາດເຢັນສົດຊື່ນ ພື້ນປ່າໄມ້ອຸດົມສົມບູນ. ເຈົ້າ ຕໍ່ໄປແມ່ນເຊີນບັນດາທ່ານມ່ວນຊື່ນກັບບົດຟ້ອນທີ່ບົ່ງບອກເຖິງຄວາມອຸດົມສົມບູນຂອງເມືອງປາກຊ່ອງ ຟ້ອນໂດຍໝູ່ຍິງຊາຍຈາກຄະນະວິສະວະກຳສາດ ເຊິ່ງມາໃນບົດຟ້ອນທີ່ມີຊື່ວ່າ ຜົນຜະລິດບ້ານເຮົາ. ເຊິ່ງວ່າທາງຄະນະວິສະວະກຳສາດເຮົາຈະຖ່າຍທອດອອກມາໄດ້ຫຼາຍສ່ຳໃດ ຂໍຮຽນເຊີນບັນດາທ່ານຮັບຊົມ ແລະ ຮັບຟັງ. ເອົາລະ ຂໍສຽງຕົບມືໃຫ້ຄະນະວິສະວະກຳສາດເນາະ ດັງໆ. ແຕ່ວ່າບອກລາງວັນ ລາງວັນທີ 3 ນ້ອງວ່າກິລາ ລາງວັນທີ 3 ນ້ອງວ່າໃຫ້ອາຈານ ລາງວັນທີ 2 ອາຈານສົມໃຈ ລາງວັນທີ 1 ແມ່ນທີ່ສຸດແລ້ວ. ບໍ່ ຄັນຊິໃຫ້ສາຍຄົງທີ່ເຮົາ ຮ່ວມແຮງຮ່ວມໃຈ ເກັບກ່ຽວຜົນລະປູກ ກອງຜູ້ບ່າວສາວຊົນເຜົ່າຢູດຸງ. ຫຼັງຈາກເກັບກາເຟແລ້ວ ຄູ່ບ່າວສາວຊົນເຜົ່າຢູດຸງ ຈະມີການສະເຫຼີມສະຫຼອງຜົນລະປູກ ກໍຄືການກິນເຫຼົ້າ ເຕັ້ນໄມ້ສາບຢ່າງມ່ວນຊື່ນ. ຂໍໃຫ້ສື່ໃຫ້ເຫັນວ່າໃນທຸກໆປີຈະມີການຈັດງານກາເຟປ່າໜອງ ເຊິ່ງຈະໄດ້ເກັບກ່ຽວກາເຟໃນເດືອນ 11 ເປັນຕົ້ນໄປຂອງທຸກໆປີ. ປັນຈັ່ງໃດຄະນະວິສະວະການສະແດງ ມ່ວນຢູ່ບໍ່? ມ່ວນ ຂໍສຽງຕົບມືແດ່ບາດໜຶ່ງ. ເນາະ ການສະແດງທີ່ຜ່ານມາຂອງຄະນະວິສະວະກຳສາດເຮົາ ກໍສະແດງໃຫ້ເຫັນເຖິງວິຖີຊີວິດຂອງຊາວເມືອງປາກຊ່ອງເນາະ ສຳລັບເພິ່ນເປັນເອກະລັກທີ່ສຸດນີ້ແມ່ນການເກັບກາເຟເນາະ ເຊິ່ງວ່າການສະເຫຼີມສະຫຼອງຂອງເພິ່ນນີ້ແມ່ນການກິນເຫຼົ້າໄຫ. ເຈົ້າ, ມາຮອດນີ້ການແຂ່ງຂັນທີຫົກຂອງຂ້າພະເຈົ້າທັງສອງກໍໄດ້ສິ້ນສຸດລົງແລ້ວ. ທ້າຍນີ້ເຮົາກໍຂໍອວຍພອນໄຊມາຍັງທ່ານປະທານເນາະ ຄະນະກຳມະການ, ບັນດາຄູອາຈານ ແລະ ນັກສຶກສາທຸກຄົນທີ່ໃຫ້ກຽດມາຮ່ວມງານໃນມື້ນີ້. ທ້າຍນີ້ກໍຂໍອວຍພອນໄຊໃຫ້ທຸກທ່ານມີສຸຂະພາບແຂງແຮງເນາະ ລ່ຳລວຍເງິນທອງ ແລະ ປະສົບຜົນສຳເລັດໃນທຸກໆໜ້າທີ່ວຽກງານ. ທ້າຍນີ້ກໍຂໍກ່າວຄຳວ່າ ຂໍຂອບໃຈ.